ປູດ ປູດ ປາກົດບາດນີ້. ໂອ້ ປາກົດຫຼາຍເນາະ. ສະບາຍດີທຸກຄົນເນາະ, ມື້ນີ້ເຮົາກັບມາຍິງປາຢູ່ທີ່ນ້ຳຂອງເນາະ. ອັນນີ້ເປັນນ້ຳຂອງນະ ທາງຫຼັງບ່າວອົ່ນນີ້ເນາະ, ເປັນນ້ຳຂອງຢູ່ທີ່ເມືອງສັງທອງນະທຸກຄົນ. ມື້ນີ້ເຮົາກໍຈະມາແຄມປິງ ມາໃຊ້ຊີວິດກັນເນາະ ແບບ slow life ມື້ໜຶ່ງເນາະທຸກຄົນ. ເຮົາກໍຈະມາກັບໝູ່ເນາະ ໝູ່ເຈັດຄົນ. ນີ້ ໂອ້ ສວຍງາມຂະໜາດທາງຫຼັງ. ໂອ້ ພຸ້ນນະ. ສວຍມາກ ສວຍມາກ. ເຮືອຊາວປະມົງນັ້ນແຫຼະ ເຂົາມາຈອດເຊບທ່າເດ້. ທຸກຄົນ ດຽວເຮົາຍ່າງສຳຫຼວດພື້ນທີ່ກ່ອນນະ ວ່າເຮົາຈະລົງຈຸດໃດເນາະ. ນີ້ເນາະ ພ້ອມຊົມບັນຍາກາດໄປພ້ອມເນາະ ເມືອງສັງທອງ ອັນນີ້ນະ ຫ່າງຈາກຕົວເມືອງນະຄອນຫຼວງເນາະ ປະມານ 60-70 ຫຼັກເນາະ. ຕອນນີ້ມາກໍຈະເຫັນວິວງາມໆແບບນີ້ເນາະ. ແມ່ນຊາວບ້ານກຳລັງໃສ່ມອງທຸກຄົນ ຫາປາ ໃສ່ມອງ ມື້ອື່ນເຊົ້າກໍມາຢາມເນາະ. ອັນນີ້ແມ່ນບໍລິເວນເຂົາເຈົ້າ ອັນ ບ້າງຄຳນະ ຂຸດຄົ້ນບໍ່ທອງເນາະ ບໍ່ຄຳເນາະ. ລາວຈະເອີ້ນວ່າຄຳເນາະ ໄທຈະເອີ້ນວ່າທອງນະທຸກຄົນ. ນີ້ ມີໂຮງສີ ມີອັນນັ້ນພ້ອມເນາະ ເຂົາຂຸດຄົ້ນບໍ່ແຮ່ເນາະ ຂຸດຄົ້ນຄຳ. ອັນນີ້ກໍທີມງານສຳຫຼວດເນາະ ເປັນແນວໃດ? ຊິໄດ້ຍິງຢູ່ບໍ່? ເປັນແນວໃດ? ສຳຫຼວດຫຍັງ? ມາສຳຫຼວດຄຳ. ຄຳເຫັນບໍ່? ເບິ່ງ ນີ້ເນາະ ນັກລ່າ. ອ້າວ ໄປໃສລະລູກເອີຍ? ຄົນໜຶ່ງຍິງ ຕອນນີ້ເຮົາກຳລັງຕຽມອຸປະກອນເນາະ ກຳລັງຊິລົງນ້ຳມັດສາຍຢາງເນາະ. ໂອ້ ເຫັນຫຳຍັບອອກ. ຜູ້ຍິງປານິນຫັ້ນ ຍິງເຂດນີ້ ວາງນີ້ ໜ່ວຍອີ່ຫຍັງນະ ເພິ່ນຊິອັນ ກາໄຟເດ້ ຊູຊີບເດ້ອັນນະ ຊູຊີບ. ອັນນີ້ນີ້ນະ ໃສ່ຢາງໜ້ອຍໆ. ໂອ້ ໄດ້ປາ ປາກະເປົານັ້ນ ເຄີຍເຫັນຢູ່ບໍ່? ເຊຟທາງລາດຄວາຍເພິ່ນກະກຳລັງຕຽມນ້ຳເນາະ. ອັນຂຽວໆແມ່ນອີ່ຫຍັງ? ສົ້ມປອຍ ສົ້ມປອຍ. ສົ້ມປອຍເນາະ. ຕອນນີ້ເຮົາຕຽມ ອີກຊຸດໜຶ່ງຍັງລົງຢູ່ນະ. ດຽວຖ້າເຂົາເຈົ້າມາກໍກິນໄດ້ເລີຍເນາະ ແບບຕຽມພ້ອມຫັ້ນນະ. ອັນນີ້ເນາະ ທີມງານກໍໄດ້ມາໜ້ອຍໜຶ່ງເນາະ ຂຶ້ນມາປະມານ 4 ໂລເນາະ. ອັນນີ້ແມ່ນປີ້ງເດີ. ອັນນີ້ແມ່ນຊິເຮັດຫຍັງນີ້? ເມນູຫຍັງເກາະ? ແກງ ແກງອະ. ໂອ້ ຕຽມເຄື່ອງແກງເນາະ ແກງສົ້ມເນາະ ເປັນສົ້ມປາກົດເນາະ. ອັນນີ້ປາຫຍັງ? ຊິເຮັດປາພັບບໍ່? ປາສະກາງ ປາສະກາງ. ປາສະກາງກັບປາປາກ. ໂອ້ ເຮັດປາພັບຕົວນີ້ນະ ປາພັບບໍ່? ປາກິນເບຍຕິ ເຂົ້າພັບ ປາເຂົ້າພັບ. ນີ້ເນາະພີ່ນ້ອງ ອັນນີ້ເປັນປາກົດນະ ທີ່ເຮົາໄດ້ມາ. ແບ່ງໜຶ່ງເດີ ແບ່ງເອົາທຽວໆກັນ ໃສ່ນີ້ຫວາ? ເຮັດຄວາມເດ້ ເຮັດຄວາມຊິໄດ້ຊອດເດັດເດ້. ໃສ່ເທິງບໍ່? ບໍ່ ໃສ່ນີ້ແຫຼະ ເອົາຖ່ານນັ້ນ ເຄຍ ພັບເນາະ ເຮົາໃສ່ເຄື່ອງສະໝຸນໄພຕ່າງໆລົງໄປ ແລ້ວກໍເຮົາໄມ້ຮີບເນາະນີ້. ຮີບ ຮີບ ໂອ້ ເຮົາຊິເອົາປາກົດລົງເລີຍເດີ ປາທີ່ເຮົາຈະມາແກງເນາະ ຕົວນີ້ນະ ເຮົາຕັດເປັນຕອນໄວ້ແລ້ວ. ນີ້ເນາະ ໃຜຫິວກໍນຳມາເດີ. ຕອນນີ້ຮູ້ສຶກວ່າຮ້ອນແທ້. ອ້າວ ຈັ່ງໃດ ແກງປາເຄິງ ປາເຄິງນ້ອຍ ເລື່ອງລູກປາເຄິງ ລູກປາເຄິງແຫຼະນະ. ໝູ່ເນາະ ຕອນນີ້ເຂົາເຈົ້າລອຍມາແຕ່ພຸ້ນ ເບິ່ງຜົນງານເຂົາເຈົ້າວ່າໄດ້ຫຼາຍຫຼືບໍ່. ເປັນໃດ ເປັນໃດ ໄດ້ຢູ່ຫວາປາ? ໃຊ່ ໄດ້ກິນບໍ່ແພ້ ປະມານຈັກໂລ? ໃຊ່ ໂອ້ຍ ໃສ່ ໃສ່ພີ່ນ້ອງ ເອົາແລ້ວ ເອົາແລ້ວ. ພີ່ນ້ອງ ບ່າວເທີນເນາະ ເພິ່ນກໍໄດ້ປາເນາະ. ໂອ້ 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 ເປີດປູດປູດ ປາກົດບາດນີ້ ປາກົດອັນນີ້ນະ. ໂອ້ ປາກົດຫຼາຍເນາະ. ມາ ມາ ໄປເຮັດກິນ. ໂອ້ ປະມານ 4 ໂລ ພີ່ນ້ອງ 4 ເກືອບ 5 ໂລ ວ່ານີ້ລະ. ນີ້ເນາະ ນັກນ້ຳເພິ່ນກໍໄດ້ ນ້ຳເຂົ້າຫູເນາະ. ນີ້ເນາະ ປາ ນ້ຳຕື້ນໆ ນີ້ຊື່ນະ ເຮັດປາໃຫຍ່ຢູ່ນີ້ນະ ເກືອບ 5 ໂລເດ້ນີ້. ໂອ້ ປາກົດ ຍ່າງໄປກໍຍັງງຽບເດ້ ປານີ້ນະ ຍ່າງໄປກໍງຽບ. ສ່ຳຊິກິນເນາະ. ແມ່ນປາເຂັງປານິນນີ້ ປາເຂັງ ປາເກັດແລບ. ນີ້ເນາະ ສ່ຳຊິກິນເນາະ. ແຄມຂອງພີ່ນ້ອງ. ຄັກໆໆ. ຈັກໂມງລະ? ຕອນນີ້ກໍພ້ອມເນາະ ພ້ອມເສີບເນາະ ເມນູເຮົາພ້ອມ ມີແກງ ມີປີ້ງ ແລ້ວກະມີຈີ່ຜັກຫອມເນາະ. ນີ້ ທີມງານເຮົາກະຂຶ້ນມາຈາກນ້ຳລະ. ເອົາໂຕໃຫຍ່ມາ ມາເດີພີ່ນ້ອງ ອັນນີ້ໄວ້ນີ້ນະ. ນີ້ເນາະ ແຕ່ລະຄົນກໍບໍ່ຄ່ອຍຫິວປານໃດເນາະ ບໍ່ຄ່ອຍຫິວປານໃດ. ຫຍັບມາເທື່ອນີ້ ບອນ ຫຍັບມາ. ມາ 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 ນີ້ເນາະ ທີມງານ ມາເດີ ກິນເຂົ້າເດີ. ເປັນຈັ່ງໃດ?